ກາບສະບາຍດີເດີພີ່ນ້ອງທາງຝັ່ງລາວ, ກາບສະຫວັດດີເດີພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດເບິດສູ່ຄູ່ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງສາອີກແລ້ວ. ທາງນ້ອງສາກະເປີດຄລິບຢູ່ໃນປ່າເລີຍເນາະ, ມາດອນຫໍ່ ຫຼືວ່າດອນພີກາຊາເນາະ. ໂອ້ ທາງອ້າຍທົງເພິ່ນກໍໄປປັດກວາດກອງພອນເນາະ. ໂອ້ ດຽວທາງນ້ອງສາຊິພາແມ່ FC ເຂົ້າໄປເບິ່ງໄປຮັບຊົມນຳກັນເລີຍເນາະ. ໂອ້ ທາງອ້າຍທົງເພິ່ນບໍ່ເຄີຍເຮັດເນາະ ຢູ່ບ້ານເພິ່ນ. ທາງນ້ອງສາກໍເລີຍໄດ້ມາບ້ານ ທາງນ້ອງສາມາແຕ່ມື້ວານນີ້ແຫຼະ ມາຮອດພີ້ກໍຕອນ 5 ໂມງເນາະ. ໂອ້ ທາງອ້າຍທົງເພິ່ນ ດຽວທາງນ້ອງສາຊິພາໄປຫາທາງອ້າຍທົງເພິ່ນປັດກວາດກອງພອນ. ໂອ້ ເປັນແບບນີ້ເລີຍ ດອນພີກາຊາເນາະ. ໂອ້ ອ້າຍທົງເພິ່ນກຳລັງປັດກວາດກອງພອນຢູ່. ໂອ້ ເພິ່ນອ້າຍທົງ ໂອ້ ປັດກວາດກອງພອນຢູ່ຫັ້ນ. ມາຕອນທ່ຽງນີ້ເນາະ ຕອນແດດໆ. ໂອ້ ເຮັດຄັ້ງແລກ ທາງອ້າຍທົງເພິ່ນ. ໂອ້ ປັດກວາດກອງພອນ. ບໍ່ໄດ້ລ້າງນະ. ທາງອ້າຍທົງເພິ່ນກຳລັງປັດກວາດ. ສະບາຍດີອ້າຍທົງ. ເຮັດຄັ້ງແລກເລີຍບໍ່ອ້າຍທົງນີ້? ຄັ້ງແລກໃນຊີວິດເລີຍບໍ່ອ້າຍທົງ? ແມ່ນອ້າຍທົງ. ເອົາ ປີໜຶ່ງເຮົາເຮັດເທື່ອໜຶ່ງເນາະນີ້. ໂອ້ ຊ່ອຍກັນເຮັດ ອ້າຍທົງປັດອອກເລີຍ. ໄປຫິ້ວຊ່ອຍກັນຫຼາຍໆຄົນພຸ້ນ ນ້ອຍໆແນ່ກໍມາເບິດທຸກຄົນ ມາຊ່ອຍກັນ. ໂອ້ ອ້າຍທົງເພິ່ນກໍປັດກວາດ. ເຮັດຊ່ອຍກັນນີ້ເລີຍເນາະ. ມັນກໍຊິເປັນກອງພອນແບບນີ້ເລີຍເນາະ. ເຮົາກໍຊິມາພວນດິນຂຶ້ນ ສວນດິນຂຶ້ນ ແລ້ວເຮົາກໍເອົານ້ຳຫົດ ແລະ ອ້າຍທົງເພິ່ນກໍປັດກວາດເຫ່ຍ. ກອງພອນ ກອງຈູດສົບນີ້. ໂດຍ. ປັດອອກເລີຍໂທ. ມາຖ່າຍບໍ່ທັນ ອ້າຍທົງເພິ່ນປັດກ່ອນເນາະ. ອ້າຍທົງເພິ່ນຂຶ້ນລົດໄຖມາ ທາງນ້ອງສາຂຶ້ນລົດຈັກມາ ເອົານ້ຳໃສ່ລົດໄຖມາເນາະ. ໂອ້ ຊ່ອຍກັນຫຼາຍໆຄູ່ຫຼາຍໆຄົນ. ໂອ້ ໂອ້ ເດ້ສະນ້ອງແລ ເອົາມາບໍ່? ເອົາເສຍມານີ້ ສະຂຶ້ນໄອ້ທົງ. ໂອ້ ທາງນ້ອງສາໄດ້ມາບ້ານກະທັນຫັນເນາະ. ໂອ້ ດຽວທາງນ້ອງສາຊິມາບອກຕາມຫຼັງເດີວ່າຍ້ອນຫຍັງ. ມື້ນີ້ກະມາທຳຄວາມສະອາດກອງພອນ ແຕ່ງເຂົ້າແຕ່ງນ້ຳໃຫ້ເພິ່ນກິນເນາະ ເອື້ອຍວຽງ. ໂອ້ ສວນດິນຂຶ້ນແບບນັ້ນເດີ. ໂອ້ ອ້າຍທົງເພິ່ນກະໃສ່ເສື້ອແຂນສັ້ນ ອ້າຍທົງ. ໄດ້ນ້ຳຫຍັງມາ? ໂອ້ ອ້າຍທົງເພິ່ນແຕ່ງພາເຂົ້າພານ້ຳໃຫ້ເພິ່ນກິນ ອ້າຍທົງເອີຍ. ຈູດທູບຈູດທຽນບອກເພິ່ນວ່າ ມາເຮັດອັນນີ້ໃຫ້ເພິ່ນ. ເຮັດທຸກປີທຸກປີຕິວຽງ? ປີໜຶ່ງເຮັດເທື່ອໜຶ່ງເນາະ. ໂອ້ ໂອ້ ນະ ໃສ່ມານຳເຈົ້າຫັ້ນ. ປ່ຽນກັນເຮັດ. ບໍ່ມາກະຢ່າ. ຢູ່ໃນພຸ້ນບໍ່ມີບໍ່? ສວນຂຶ້ນ ສວນຂຶ້ນຂີ້ດິນ ແລ້ວເຮົາກໍເອົານ້ຳຫົດເນາະ. ໂອ້ ຫິວນ້ຳມາຈາກລົດໄຖເນາະ. ໂອ້ ໂອ້ ຕອນນີ້ທາງອ້າຍທົງເພິ່ນກໍລ້າງຖ້ວຍລ້າງບ່ວງເນາະ. ໂອ້ ຄືແມ່ມີແຕ່ລູກມີແຕ່ຫຼານ ລູກຫຼານເຫຼນຫຼອນໄດ້ມາສະສາງລ້າງຖ້ວຍ ປີນີ້ຜູ້ໃຫຍ່ຜູ້ເຕເພິ່ນກໍມານຳບໍ່ໄດ້ ມີແຕ່ຄວາມເຈັບເປັນໄອອຸ່ນແຫຼະ ໃຫ້ໄປປົກໄປປັກຮັກສາເດີ ປ້າທອງຢູ່ໂຮງໝໍກໍດີ ລາວຢູ່ດີມີແຮງ ໃສ່ເຫດໃສ່ຢາກໍຂໍໃຫ້ຊ່ວງໃຫ້ເຊົາເດີ ແມ່ເຖົ້າແປ້ນກໍດີ ປົກປັກຮັກສາລູກຫຼານເບິດສູ່ຄູ່ສູ່ຄົນ. ຫົດ ຫົດ ດີມ ຫົດ. ແຕ່ບໍ່ມີແນວຫຸບບັດນີ້. ເວົ້າເລີຍນ້ອງເອງ. ໂອ້ ມາຫຼາຍໆຄູ່ຫຼາຍຄົນ. ໄປ ອ້າຍທົງເວົ້າ ເວົ້າເປັນບໍ່ອ້າຍທົງນະ? ໂອ້ ພໍແລ້ວ ໃຫ້ຄົນໃໝ່ຫົດບັດນີ້. ຫົດມາອ້ອມພີ້ເລີຍນ້ອງຍິງພີ້. ແລ້ວແລ້ວບັດນີ້ ໄປຫົດບັດນີ້ ໃຫ້ທົງຫົດໄດ້ໄໝ ຫົດບໍ່? ໂອ້ ໃຫ້ທົງເພິ່ນຫົດ. ບອກເພິ່ນຫຼານເຂີຍມາຂໍສະສາງລ້າງຖ້ວຍ. ເອົາ ກໍເວົ້າແດ່ອ້າຍທົງ. ຫຼານ ລູກຫຼານຢູ່ດີມີແຮງ. ອ້າຍທົງເພິ່ນເວົ້າຢູ່ໃນໃຈນະ ເບິ່ງນີ້. ຫຼານເຂີຍມາສະສາງລ້າງຖ້ວຍປີໃໝ່ປີເໝືອນ ສົ່ງລ່ຳສົ່ງລວຍໃຫ້ໄດ້ ໃຫ້ຕົກທຸກໄດ້ຍາກ. ມາ ອ້າຍທົງມາຈັບກ້ອງໃຫ້ທາງນ້ອງສາບັດນີ້ ດຽວທາງນ້ອງສາຊິໄປຫົດ. ໂອ້ ມາ ຄັ້ງແລກໃນຊີວິດຂອງອ້າຍທົງເພິ່ນ ພາເພິ່ນມາເຮັດອັນນີ້ເນາະ. ມື້ເຊົ້ານີ້ກໍລົງໄປວັດເນາະອ້າຍທົງ. ໄດ້ດອກໄມ້ຫະ? ຮະ? ໄດ້ດອກໄມ້? ບໍ່ມີບໍ່. ອັນນີ້ ດີດອກຈຳປາ. ດອກຈຳປາຫຼືບໍ່? ດອກຈຳປາບໍ່ໄດ້ອີກ. ຫົດເລີຍ ເອົາ ຫົດອັນນີ້ນຳເນາະ. ໃສ່ສະບູນະແມ່ເບິ່ງ. ໃສ່ສະບູ ມາພີ້ອ້າຍທົງ ມາເບິ່ງແຕ່ງກິນພີ້. ໂອ້ ຕອນນີ້ກຳລັງແຕ່ງພາເຂົ້າໃຫ້ເພິ່ນກິນ. ທູບທຽນຈະມາແລ້ວບໍ່ວຽງ? ບໍ່ໄດ້ ເສຍໃຈແຕ່ກໍບໍ່ໄດ້ອັນນີ້ ໄດ້ດອກໄມ້ ໄດ້ດອກໄມ້ອັນນີ້ຄ່ະ. ແຕ່ງພາເຂົ້າ ມີນ້ຳເປົ່າ ມີດີໂດ້ ໃສ່ໃຫ້ເພິ່ນກິນ. ແດດແຮງເນາະ. ອັນນີ້ ແຕ່ງພາເຂົ້າໃສ່ນີ້ເດີ. ລ້າງໄດ້ແມ່. ເດ້ນີ້ ນ້ຳຂີ້ໝິ່ນນີ້ລ້າງນຳ. ນ້ຳຂີ້ໝິ່ນນີ້ ອົດລ້າງ ຊາຊ່າງລ້າງຖ້ວຍ ນ້ຳເປົ່າແລ້ວກໍນ້ຳຂີ້ໝິ່ນລົງຕໍ່. ລ້າງບ່ອນເກົ່ານະ. ເອີ ບ່ອນເກົ່າ. ກະສວຍ ໂອ້ ເປັນປຸມເຢັນ. ບັດນີ້ເພິ່ນກະຫົດນ້ຳຂີ້ໝິ່ນຕໍ່ເນາະ ຫົດນ້ຳເປົ່າ ແລ້ວກໍຫົດນ້ຳຂີ້ໝິ່ນ. ບັດນີ້ລ້າງນ້ຳເປົ່າກ່ອນເນາະ ເຮົາກໍ ໂອ້ ໂອ້ ຫົດນ້ຳຂີ້ໝິ່ນ ຫົດນ້ຳເປົ່າ ແລ້ວກໍຫົດນ້ຳຂີ້ໝິ່ນ. ມາດອນທີກະຊ້າເນາະ. ໂອ້ ຫົດ ຫົດ. ດຽວນ້ອງສາເພິ່ນໄປປ່ຽນເນາະ ໄປຫົດນ້ຳ ແລ້ວກໍຫົດນ້ຳມັນຂີ້ໝິ່ນ. ບໍ່ຕ້ອງຫົດເຕັມ ອັນນັ້ນກໍຢ່າ ຍັງມີຫຼາຍບ່ອນຢູ່. ດິນ ຕັກມາເລີຍ ຕັກເອົາໜ້ອຍດຽວພໍແຫຼະ. ເຮົາກໍຊິມາຫົດນ້ຳຂີ້ໝິ່ນຕໍ່ເນາະບັດນີ້. ຍັງມີຫຼາຍບ່ອນຢູ່. ແດດແຮງໆ. ໂອ້ ເພິ່ນຫົດອີກເນາະ ແຕ່ງພາເຂົ້າພານ້ຳ. ບໍ່ໄດ້ຖືຂາຕັ້ງກ້ອງມາ ກໍເລີຍເອົາມາ ກໍເລີຍໃຫ້ອ້າຍທົງເພິ່ນຈັບໃຫ້. ລູກຄ້າວັນບໍ່ໄດ້ທຽນມາໃຕ້ ລູກກັນປີໃໝ່ປີເມືອນໃຫ້ເຈົ້າກິນເດີ ສະສາງລ້າງຖ້ວຍນ້ຳອົບນ້ຳຫອມນີ້ແຫຼະ ລູກຫຼານໄດ້ຊີ້ນແຫ້ງປາກະແດງນີ້ແຫຼະ ເຂົ້ານ້ຳຫວານ ລູກຫຼານມາສະ ແຕ່ງພາເຂົ້າໃຫ້ເຈົ້າກິນໄດ້ ມາຮັບຮອງເອົາເດີ ປີໃໝ່ປີເມືອນ ປີນີ້ທຸກຍາກຂາດແຄນໄດ້ ບໍ່ມີເງິນບໍ່ມີຄຳ ພໍໄດ້ແຕ່ຊື້ເຂົ້າຕົ້ມຂະໜົມໃຫ້ລູກ ບໍ່ໄດ້ເຮັດຕົ້ນເຮັດຕານຳ ປີນີ້ກໍດີ ບໍ່ໃຫ້ຖືຜິດຖືແມ່ນລູກຫຼານເດີ ແມ່ເຖົ້າແຟນກໍດີ ແລະປີນີ້ມັນທຸກຍາກຂາດແຄນ ໃຫ້ເຈົ້າອັນມາຮັບຈັບເອົາເດີ ລູກຫຼານແຕ່ງພາເຂົ້າພາປາໃຫ້ເຈົ້າກິນນີ້ເອົາເດີ ແມ່ເຖົ້າແຟນເອີຍ ມາຮັບຈັບເອົາເດີ ກິນເຂົ້າແລ້ວກໍກິນນ້ຳ ຫາເຫັດກອກຢາ ລູກຫຼານຂັນຫ້າ ສົມມັດສົມມາ ປີໃໝ່ປີເມືອນ ລູກຫຼານຢູ່ດີມີແຮງ ບັດນີ້ກໍດີເອົາເດີ ກິນຂອງຫວານ ຂອງຄາວແຫຼະ. ເພິ່ນກໍໄປເອົາໝາກຢາງມາໃສ່ພາເຂົ້າ ຫາກັບມາເນາະ. ຂອງປ່າຂອງຫຍັງໄດ໋. ອັນຈັບ ເອົາຜົນລະໄມ້ໃຫ້ກິນນຳ. ຈະນັ້ນເພິ່ນກໍຊິລັກມາກິນຢູ່ ແມ່ນີ້ມັນມັກມາລັກນະ. ໂອ້ ໄມ້ນີ້ໄປເອົາໄວ້ໄປທາດໄດ້. ເພິ່ນມາຕຳຫຼັງ ເພິ່ນຫົດຕຳຫຼັງເນາະ. ກໍຊິໃຫ້ເລກແປດໂຕ ໄປຊິໃຫ້ຄືເກົ່າ. ຕອນນີ້ກໍມາຕໍ່ກອງພອນທີສອງເນາະ ເຮັດໂຕນັ້ນແລ້ວໆ ຢູ່ຂ້າງນັ້ນເນາະ. ໂອ້ ໂທລະສັບທາງນ້ອງສາກໍຢ່າຄ້າງແດ່ ຮ້ອນແຮງ ຮ້ອນແທ້ຮ້ອນວ່າ ໂທລະສັບກະ ໂອ້ ອ້າຍທົງເພິ່ນຊວນຂຶ້ນແລ້ວ ໂອ້. ຊ່ອຍກັນເຮັດເນາະ. ໂອ້ ຊວນຂຶ້ນ ຊວນຂຶ້ນ ອ້າຍທົງ. ຢືມແລ້ວ ບໍ່ໄດ້ເອົາໄປໄດ້ ຢືມຊື່ໆໄດ້ ເອົາໄປໃຫ້ຫຼານເຂົາເບິ່ງ ພໍໄດ້ຢູ່ບໍ່ນີ້ ເພິ່ນຖາມມາແລ້ວ ໂດນເດ້ ລົດມາສົ່ງໄດ້ບໍ່ແລ້ວ. ໂອ້ ລືມກົດຄລິບກີ້ນີ້ນີ້. ໄປໆ ເຂົ້າໄປຫົດອີກ. ເຂົ້າໄປຫົດອີກ. ຫົດອີກເນາະ. ອ້າຍທົງຫົດແລ້ວແຫຼະ. ແລ້ວແລ້ວ. ໂອ້ ປັດກວາດແລ້ວແຫຼະ ທາງອ້າຍທົງເພິ່ນກໍ ໂທລະສັບກໍຮ້ອນແຮງຈົນມັນຄ້າງ. ອ່ະ ອ້າຍທົງຈັບຄລິບໃຫ້ທາງນ້ອງສາ. ນ້ອຍ ຍັງມີອີກຂ້າງໜ້າ. ຍັງມີອີກຢູ່. ແດດຮ້ອນແຮງ. ໂອ້ ມາ ແຕ່ງພາເຂົ້າອີກເນາະ ຕົວນີ້ກະ ເອົາຖົງຢາງຮອງຕົວນີ້. ເອົາຖົງຢາງຮອງ. ແຕ່ງປາ ແຕ່ງພາເຂົ້າ ມີຊີ້ນປາ ອາຫານແຫ້ງ. ມີປາແຫ້ງ ຊີ້ນແຫ້ງ ເຂົ້າໜົມເລັກໆນ້ອຍໆ ມີຜົນລະໄມ້ນຳ ໝາກຢາງເນາະ. ແມ່ນແຫຼະເນາະ ເຈົ້າເຮົາບໍ່ມາເຮັດ ເຂົາຖິ້ມໄວ້ເນາະ. ເອີ ພິການນີ້ກໍບໍ່ໄດ້ເຮັດອັນນີ້ ຕົວນັ້ນກໍແມ່ນ ໃສ່ຂີ້ກອກຢານຳ ໃສ່ກອກຢາເນາະ. ນີ້ກໍແມ່ນ ນີ້ ຕົວນີ້ກໍແມ່ນ ແມ່ນ ເຂົາຖິ້ມ ເຂົາບໍ່ມາເຮັດ. ຕົ້ມແໜມ ໃສ່ຂອງຫວານ ຄືດີໂດເນາະ ຂອງຫວານກະກັບນ້ຳເປົ່າ ເອົາໃຫ້ເພິ່ນກິນເລີຍບາດນີ້ກະ. ເພິ່ນກໍແຕ່ກີ້ລຸ້ນນີ້ລັກ ລັກໄມ້ ລຸ້ນນີ້ລັກໄມ້ແກ່ນນະ ພ.ສ. ໃດແລ້ວ. ໃສ່ໝາກຢາງ ນ້ຳຂີ້ໝິ່ນ ອັນນີ້ກໍແມ່ນອັນນີ້ ນ້ຳເປົ່າຕົວນັ້ນ. ກຸກນີ້ຕາຍເລີຍ ບໍ່ໄດ້ຕິດ. ໃສ່ແຈ່ວໝາກເຜັດນຳ ເຮັດແບບນີ້ທຸກປີ ທຸກປີເນາະ. ເຮັດແບບນີ້ທຸກປີເລີຍ. ລາໄປບອກເຂົາລາເລີຍເດີ ລາແລ້ວ ກໍໄດ້. ເຊັນທາງລົດເດ້ ຮະ ເຊັນທາງລົດ. ເອົາ ບັດນີ້ຕອນນີ້ກະແລ້ວເລີຍເນາະ ກໍຊິໄປຕໍ່ຕົວທີສາມ. ໂທລະສັບທາງນ້ອງສາກະຮ້ອນແຮງແລ້ວ ທາງນ້ອງສາກະຊິໄດ້ຖ່າຍແຕ່ສ່ຳນີ້ໃຫ້ແມ່ FC ໄດ້ໄປຮັບຊົມເນາະ. ມາດອນພີກາຊາ ມາແຕ່ງເຂົ້າຢູ່ກອງພອນເນາະ ແບບເພິ່ນເຮັດກອງພອນ ເຮົາມາປັດກວາດ ແລ້ວກະເຮົາກະເອົານ້ຳເປົ່າ ນ້ຳຂີ້ໝິ່ນລ້າງ ແລ້ວກະແຕ່ງພາເຂົ້າພານ້ຳໃຫ້ເພິ່ນກິນເນາະ. ຜູ້ ທາງອ້າຍທົງເພິ່ນກະຂັບລົດໄຖໄປແລ້ວ ໄປຕໍ່ຕົວທີສາມເນາະ. ທາງນ້ອງສາກະຊິໄດ້ຈົບຄລິບໄປພຽງເທົ່ານີ້ ພົບພໍ້ກັນໃນຄລິບໜ້າເດີ. ກາບຂອບຄຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາເວົ້າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງ